ພິທີເປີດສູນບໍລິການ ທີເຊັນເຕີ LT ເຊີວິດ ປາກຊັນ ໄດ້ຈັດຂຶ້ນເປັນທາງການໃນຕອນເຊົ້າຂອງວັນທີ 19 ມິຖຸນາ 2025 ຢູ່ສຳນັກງານຂອງຕົນ ບ້ານຫ້ວຍສຽດ ເມືອງປາກຊັນ ແຂວງບໍລິຄຳໄຊ, ເປັນກຽດເຂົ້າຮ່ວມຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ, ທ່ານ ຄູນິຮິໂກະ ອິນາດະ ຜູ້ອຳນວຍການບໍລິສັດໂຕໂຍຕ້າລາວ, ມີປະທານ, ຄະນະປະທານ, ພະນັກງານຂອງບໍລິສັດ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ ຂຶ້ນກ່າວຕ້ອນຮັບແຂກ ພ້ອມກ່າວເປີດຈຸດປະສົງຂອງການເປີດສູນບໍລິການ ທີເຊັນເຕີ LT ເຊີວິດ ປາກຊັນ ໃຫ້ຮູ້ວ່າ ສູນບໍລິການ ທີເຊັນເຕີ LT ເຊີວິດ ປາກຊັນ ຕັ້ງຢູ່ບ້ານຫ້ວຍສຽດ ເມືອງປາກຊັນ ແຂວງບໍລິຄຳໄຊ, ແຄມທາງເລກທີ 13 ໃຕ້ ເປັນສູນບໍລິການສ້ອມແປງລົດໃຫຍ່ທຸກຍີ່ຫໍ້ທີ່ເປັນມາດຕະຖານ ເພື່ອໄວ້ບໍລິການລູກຄ້າທີ່ຢູ່ທາງພາກກາງ, ເຊິ່ງເປັນການລົງທຶນຂອງບໍລິສັດລາວໂຕໂຍຕ້າບໍລິການຈຳກັດ ທີ່ເປັນຕົວແທນຂາຍ ແລະ ບໍລິການສ້ອມແປງລົດຍີ່ຫໍ້ໂຕໂຍຕ້າ ທີ່ໄດ້ມີການດຳເນີນທຸລະກິດມາເປັນເວລາ 33 ປີ ຢູ່ທີ່ນະຄອນຫຼວງວຽງຈັນ, ເປີດບໍລິການວັນຈັນຫາວັນເສົາ, ມີຫ້ອງຕິດຟິມຈຳນວນໜຶ່ງຫ້ອງ, ມີຫ້ອງຕັ້ງສູນລໍ້ຈຳນວນໜຶ່ງເຄື່ອງ, ລິບສອງເສົາສ້ອມແປງລົດຈຳນວນສອງເຄື່ອງ, ເຄື່ອງເຈຍຈານຈຳນວນໜຶ່ງເຄື່ອງ, ເຄື່ອງຖ່ວງລໍ້ຈຳນວນໜຶ່ງເຄື່ອງ, ເຄື່ອງລ້າງແອ, ຫ້ອງເຜົາໄມ້ຈຳນວນສອງເຄື່ອງ, ຕູ້ເຄື່ອງມືຊ່າງຈຳນວນສາມຕູ້, ຕູ້ເຄື່ອງມືຊ່າງຈຳນວນສາມຕູ້, ເຄື່ອງລ້າງອັດສີດຈຳນວນໜຶ່ງຊຸດ, ເຄື່ອງມືພິເສດ 100 ລາຍການ, ລົດໂມບາຍສ້ອມແປງເຄື່ອນທີ່ ພ້ອມຊຸດເຄື່ອງມືຈຳນວນໜຶ່ງຄັນ, ພະນັກງານທັງໝົດ 12 ທ່ານ ເປັນພະນັກງານຊ່າງແປດທ່ານ ແລະ ພະນັກງານຫ້ອງການສີ່ທ່ານ, ເປັນການຂະຫຍາຍທຸລະກິດບໍລິການໃນການສ້ອມແປງຍານພາຫະນະໃຫ້ທົ່ວເຖິງຢູ່ແຕ່ລະເຂດພາກພື້ນຂອງປະເທດລາວ, ເພື່ອອຳນວຍຄວາມສະດວກໃຫ້ກັບຜູ້ຊົມໃຊ້ລົດຍົນ ເຊັ່ນ ໃຫ້ການບຳລຸງຮັກສາລົດແບບຄົບວົງຈອນ ແລະ ຫຼາກຫຼາຍ, ສ້າງຄວາມສະດວກສະບາຍໃຫ້ກັບຜູ້ທີ່ຊົມໃຊ້ລົດ, ສົ່ງເສີມດ້ານຄວາມປອດໄພໃນການນຳໃຊ້ລົດໃຫ້ກັບຜູ້ຊົມໃຊ້ມີຄວາມໝັ້ນໃຈ, ເປັນການຂະຫຍາຍຖານລູກຄ້າໃຫ້ກວ້າງຂວາງຂຶ້ນ ຄືດັ່ງຄຳວ່າ ຄວາມຕ້ອງການຢູ່ໃສ ພວກເຮົາຈະໄປໃຫ້ບໍລິການຢູ່ທີ່ນັ້ນ. ທ່ານ ຄູນິຮິໂກະ ອິນາດະ ຜູ້ອຳນວຍການບໍລິສັດໂຕໂຍຕ້າລາວ ໄດ້ມອບໃບຢັ້ງຢືນໃຫ້ສູນ ທີເຊັນເຕີ LT ເຊີວິດ ປາກຊັນ ຮັບຮອງເປັນສູນມາດຕະຖານຂອງ ທີເຊັນເຕີ ຈາກບໍລິສັດໂຕໂຍຕ້າລາວຈຳກັດ, ເຊິ່ງເປັນບໍລິສັດທີ່ນຳເຂົ້າລົດຍົນຍີ່ຫໍ້ໂຕໂຍຕ້າ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການຈຳກັດ ແລະ ຄະນະປະທານ ໄດ້ຮ່ວມຕັດແຖບຜ້າກັບທ່ານຮອງເຈົ້າແຂວງບໍລິຄຳໄຊ ລັ່ນຄອງ 9 ບາດ ເພື່ອຢັ້ງຢືນໃນການເປີດສູນບໍລິການ ທີເຊັນເຕີ LT ເຊີວິດ ປາກຊັນ ເປັນທາງການ.